ການເພີ່ມເຕີມການສະແດງຂອບໝອກຕ່າງໆ ຕາມຄວາມຕ້ອງການ ຢູ່ໃນຂ້າງຂວາມືບ່ອນວ່າງນີ້ເນາະ. ຍົກຕົວຢ່າງ ຈະເປັນການສະແດງຂໍ້ມູນຂອງທາງດ້ານທະນາຄານບໍ ຕົວຢ່າງວ່າທາງດ້ານສິນເຊື່ອ ບໍລິການ ດອກເບ້ຍ ທາງດ້ານການຕະຫຼາດເນາະ ຈະເປັນສະໄລໂຊຂອງຮູບພາບ ຫຼືວ່າວິດີໂອກໍໄດ້. ຕົວນີ້ຈະເປັນຕົວຢ່າງຄ່າວໆເນາະ ເອົາໜ້າຕ່າງສະແດງອັດຕາແລກປ່ຽນ ຍົກຕົວຢ່າງສອງອັດຕາແລກປ່ຽນເນາະ ເປັນເງິນບາດ ແລະ ເງິນໂດລາ. ຕົວຢ່າງວ່າຈະເພີ່ມອັດຕາແລກປ່ຽນໃໝ່ເນາະ ຕົວນີ້ຈະເປັນໜ້າຕ່າງເພີ່ມອັດຕາແລກປ່ຽນ. ໂປຣແກຣມອາດຈະບໍ່ສົມບູນເນາະ ເພາະວ່າຫາກໍເລີ່ມອອກແບບ ແລະ ພັດທະນາ. ດຽວເບິ່ງຄອນຟິກ ດາຕາເບສ. ແປັບໜຶ່ງເນາະ ນີ້ຈະມີຂໍ້ມູນອັດຕາແລກປ່ຽນສອງສະກຸນເງິນເນາະ. ບໍ່ແນ່ໃຈວ່າໂຕເພີ່ມອັດຕາແລກປ່ຽນຈະເພີ່ມໄດ້ຫຼືບໍ່ ດຽວຂໍເປັນແກ້ໄຂເນາະ. ສົມມຸດວ່າຊິແກ້ໄຂສະກຸນເງິນ ເປັນຕົວຢ່າງເນາະ ເງິນຫວຽດນາມບໍ ບໍ່ຮູ້ວ່າຊື່ຫຍັງ VND ເນາະ ຍົກຕົວຢ່າງ ເທົ່າໃດ 2000 ໃສ່ໄປເນາະ ຊື້ ຂາຍ 2000 ຊື້ 1800 ແລ້ວກະຕົວນີ້ບໍ່ສົນໃຈເນາະ ເລືອກຮູບພາບຂຶ້ນມາ ຮູບພາບໄອຄອນຈະຢູ່ໃສ ຢູ່ໃສ ຕົວຢ່າງໄອຄອນ Excel ໄອຄອນ ໂອ້ ນີ້ ໄອຄອນປາໄປໃສນີ້ ຫວຽດນາມ ຫວຽດນາມເນາະ ແລ້ວທຳການບັນທຶກ ບໍ່ຟ້ອງຫຍັງຂຶ້ນມາ ດຽວຣີເຟຣຊເບິ່ງ. ຫວຽດນາມຄືບໍ່ເຂົ້ານີ້ເນາະ. ເຂົ້າລະ ດຽວແກ້ໄຂໃໝ່ VND ຊື້ຂາຍສອງ ຂາຍສອງ ຊື້ 1800 ຫວຽດນາມເນາະ. ຕ້ອງຂໍອະໄພເນາະ ຕົວນີ້ເປັນກຳລັງພັດທະນາ ອາດຈະບໍ່ສົມບູນໃນການສະແດງຜົນ. VND ເນາະ ອອກມາແລ້ວ ເຂົ້າໄປໜ້າພາດຂອງສະແດງອັດຕາແລກປ່ຽນເນາະ ນີ້ຈະຂຶ້ນມາເປັນຫວຽດນາມ. ດຽວວິດີໂອຕອນໜ້າເນາະ ຈະສະແດງຄວາມຄືບໜ້າຂອງການພັດທະນາໂປຣແກຣມ Exchange Rate VS Pro Software Full Screen. ຂໍຂອບໃຈ.